Hello，大家好，欢迎来到老挝飞你所想。时间真的过得很快，从我6月2号开始做第一个视频，到现在一眨眼的功夫4个月了。说真的，还是把做视频这个事情想得太简单了一点。当时因为在网上看视频嘛，看到有些人聊到老挝，说了很多片面的东西，我自己也是一时心血来潮，做一些视频来跟大家分享一下，希望大家多一个角度来了解老挝。没想到有时候很多事情啊，真是不由你自己来决定的。其实当初的想法还是比较简单，说最初录几个视频，觉得效果比较好，就想一下，以我在老挝十几年的经历，各行各业的这些老总也还都给面子，所以说想着以后去采访一下他们，让他们来谈一谈他们的一些经验、教训是怎么一步一步走向成功的。然后老挝这边的这些明星啊、网红啊，很多也都认识我。如果让他们跟我来做一些互动的节目的话，应该也没有什么难度。没想到这个疫情越来越严重了，最近这段时间万象都是一天几百人、几百人的增加，估计控制还是需要一段时间的。其实我也知道坐在这里跟大家讲是非常枯燥、非常无聊的，也是没有办法。希望这个疫情尽快结束，然后我去拍一些这边各行各业的成功人士，比方说吉大鹏的姚总啊，射击场的谢总啊，自家的院墙建得跟长城一样的东哥啊，还有这边各行各业的，以及老挝这边的一些网红美女、老挝的明星主持人，到时候去跟大家互动一下。今天主要针对很多粉丝朋友都问到我，说我到底在老挝是做什么的，因为这两年都一直是疫情，也没有什么大型的公开的活动。今天就给大家放一个2018年6月15号我的一次公开演讲视频吧。这个视频里也介绍了我做的一些事情。老挝这边的中央电视台和老挝的星空卫视一共也采访我八次，也有很多媒体、报纸都采访过我。我曾经经营的恐龙公园，曾经在当年的5月1号、6月1号，让450大道很长的一段路出现严重堵车。我们当时经营的恐龙公园，也是整个老挝有史以来单日人流量最大的一个旅游景点。虽然现在疫情，这个项目我们没做了，但是我们还是有一些其他的项目正在筹备策划当中。希望疫情过后，来到老挝的中国朋友，你们能来到下一个由我打造的旅游景点。因为我这边的朋友都是老挝人比较多，所以下面的演讲我是用老挝语讲的。当时因为对老挝字还是非常生疏，刚刚学一点点，所以我当时的助理小罗还是非常贴心地跟在我身后。话不多说，我们接下来看这段视频吧。ຂໍຮຽນທ່ານ ເປັນມີ ມະນີວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນທ່ານ ທະນົງ ທັນທົງ ເຈົ້າເມືອງເມືອງໄຊເສດຖາ ທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນທ່ານ ທອງຄິງ ອອງດາວົງ ນັກຮອງເກົ່າແຫ່ງຊາດລາວ ທີ່ເຄົາລົບ ແລະ ນັບຖືຢ່າງສູງ. ບັນດາທ່ານແຂກທີ່ມີກຽດ ທ່ານຍິງ ທ່ານຊາຍ ທີ່ນັບຖື ແລະ ຮັກແພງ. ຂ້າພະເຈົ້າມີນາມວ່າ ຈາງ ຢຽນເຟີຍ ເປັນນັກທຸລະກິດຈີນ ເຊິ່ງເປັນຜູ້ບໍລິຫານບໍລິສັດພັດທະນາແຫຼ່ງທ່ອງທ່ຽວຫ້ວຍຫົງຄຳ ແລະ ເປັນປະທານບໍລິສັດອີສະບາຍຈຳກັດຜູ້ດຽວ. ໃນນາມບໍລິສັດອີສະບາຍ ຂໍຮຽນມາດ້ວຍຄວາມເຄົາລົບ ແລະ ນັບຖືແຂກທີ່ມີກຽດທຸກໆທ່ານ ທີ່ໄດ້ສະຫຼະເວລາອັນມີຄ່າມາຮ່ວມງານພິທີເປີດບໍລິສັດອີສະບາຍຈຳກັດຜູ້ດຽວ ແລະ ແອັບອີສະບາຍ168 ຄັ້ງນີ້. ຂ້າພະເຈົ້າເອງໄດ້ມາເຮັດທຸລະກິດຢູ່ລາວແຕ່ປີ2008 ເປັນຕົ້ນມາຈົນເຖິງປີ2018 ເຊິ່ງເປັນເວລາ10 ປີ ແລະ ໄດ້ເຄື່ອນໄຫວປະກອບທຸລະກິດຫຼາຍຢ່າງ. ໃນໄລຍະຜ່ານມາ ເຊັ່ນ ເປີດບໍລິສັດຊຸງເຟີຍເອເລັກໂທຣນິກ ແລະ ບໍລິສັດຊຸງເຟີຍກໍ່ສ້າງ. ຈົນມາຮອດປີ 2016 ຂ້າພະເຈົ້າໄດ້ສ້າງຕັ້ງບໍລິສັດອີສະບາຍຂຶ້ນມາ. ເຫດຜົນທີ່ສ້າງບໍລິສັດອີສະບາຍຂຶ້ນມາແມ່ນ ຂ້າພະເຈົ້າເຫັນວ່າ ທາງລັດຖະບານຂອງລາວໄດ້ສົ່ງເສີມໃຫ້ມີການຂະຫຍາຍທຸລະກິດໃນແຕ່ລະດ້ານ ເພື່ອຕ້ອນຮັບເຂົ້າສູ່ເສດຖະກິດອາຊຽນ. ເປັນເຫດນັ້ນ ຂ້າພະເຈົ້າຈຶ່ງກໍມີຄວາມຄິດຢາກຈະສ້າງແອັບພລິເຄຊັນທີ່ສາມາດລວບລວມທຸກໆຂໍ້ມູນກ່ຽວກັບຫົວໜ່ວຍທຸລະກິດໃນລາວໄວ້ບ່ອນດຽວ ເພື່ອສ້າງຄວາມສະດວກສະບາຍໃນການຊອກຫາຂໍ້ມູນໃນລາວ ແລະ ໄດ້ສ້າງແອັບຂຶ້ນ ພ້ອມສົມບູນໃຊ້ງານໃນທ້າຍເດືອນ 11 ປີ 2017. ເຊິ່ງແອັບນີ້ມີຊື່ວ່າ ແອັບອີສະບາຍ 168. ຄຸນສົມບັດຂອງແອັບນີ້ຈະຊ່ວຍໃຫ້ທ່ານສາມາດຊອກຫາຂໍ້ມູນກ່ຽວກັບບັນດາຫົວໜ່ວຍທຸລະກິດໃນລາວ ບໍ່ວ່າຈະເປັນບໍລິສັດ, ຮ້ານຄ້າ, ໂຮງໝໍ, ໂຮງຮຽນ, ການຂົນສົ່ງຕ່າງໆ. ແລະ ສິ່ງສຳຄັນຂອງແອັບອີສະບາຍ 168 ມີທັງໝົດສາມພາສາ ຄື ພາສາລາວ, ພາສາອັງກິດ, ພາສາຈີນ. ແລະ ຈຸດພິເສດຂອງແອັບອີສະບາຍ 168 ແມ່ນແອັບທີ່ເປັນສື່ກາງໃນການໂຄສະນາໃຫ້ກັບບັນດາຫົວໜ່ວຍທຸລະກິດໃນລາວ ແລະ ບັນດາລູກຄ້າຂອງແຕ່ລະທຸລະກິດຕ່າງໆ. ນອກຈາກນີ້ ແຜນການໃນຕໍ່ໜ້າ ນອກຈາກຈະຕ້ອງພັດທະນາແອັບອີສະບາຍ 168 ໃຫ້ດີຂຶ້ນກວ່າເກົ່າໄປເລື້ອຍໆແລ້ວ, ຍັງຈະແຜນການຂະຫຍາຍສາຂາຂອງບໍລິສັດໄປຕາມບັນດາແຂວງຕ່າງໆ ເພື່ອສ້າງຄວາມສະດວກສະບາຍ ແລະ ງ່າຍໃນການຊອກຫາຂໍ້ມູນກ່ຽວກັບຫົວໜ່ວຍທຸລະກິດຂອງແຕ່ລະແຂວງນັ້ນ, ເພື່ອສ້າງຄວາມສະດວກໃຫ້ກັບການຊອກຫາ, ການຄົ້ນຫາທີ່ພັກຜ່ອນ, ໂຮງຮຽນ, ຮ້ານອາຫານ ແລະ ແຫຼ່ງທ່ອງທ່ຽວ ໃຫ້ກັບບັນດານັກທ່ອງທ່ຽວທີ່ມາຈາກຕ່າງແຂວງ ແລະ ຊາວຕ່າງຊາດ. ບັນດາທ່ານທີ່ນັບຖື ແລະ ຮັກແພງ, ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າ ຈາງ ຢຽນເຟີຍ ຂໍສະແດງຄວາມຂອບອົກຂອບໃຈ ແລະ ຮູ້ບຸນຄຸນຢ່າງລົ້ນເຫຼືອ ບັນດາທ່ານແຂກທີ່ມີກຽດ ທັງຍິງທັງຊາຍທຸກໆທ່ານ ທີ່ໄດ້ເສຍສະຫຼະເວລາອັນມີຄຸນຄ່າຂອງບັນດາທ່ານ ໃຫ້ກຽດເຂົ້າຮ່ວມພິທີໃນມື້ນີ້ ແລະ ຂໍຖືໂອກາດອັນເປັນສິລິມົງຄຸນນີ້ ອວຍພອນໃຫ້ບັນດາທ່ານຈົ່ງມີສຸຂະພາບແຂງແຮງ, ມີຜົນສຳເລັດໃນໜ້າທີ່ການງານ. ຂໍຂອບໃຈທຸກໆທ່ານ. ສະແດງຄວາມຂອບໃຈທ່ານ ຈາງ ຢຽນເຟີຍ ປະທານບໍລິສັດອີສະບາຍ ທີ່ທ່ານໄດ້ໃຫ້ກຽດຂຶ້ນກ່າວລາຍງານ ແລະ ທີ່ພິເສດກໍຕ້ອງຂໍສະແດງຄວາມຂອບໃຈ ທີ່ທ່ານໄດ້ມີຄວາມພະຍາຍາມຢ່າງສູງເລີຍ ໃນການທີ່ຈະນຳໃຊ້ພາສາລາວໃນການກ່າວລາຍງານໃນຄັ້ງນີ້. ກະບັນດາທ່ານທີ່ມີກຽດໄດ້ຮັບຮູ້ຈັກກັບບໍລິສັດອີສະບາຍຫຼາຍຂຶ້ນແລ້ວ, ບໍ່ວ່າຈະເປັນການທີ່ມາມີສ່ວນຮ່ວມກັບການພັດທະນາແຫຼ່ງທ່ອງທ່ຽວຫ້ວຍຂຸນຄຳ ແລະ ການພັດທະນາແອັບພລິເຄຊັນຢູ່ໃນມືຖື ເພື່ອໃຫ້ບັນດາຜູ້ທີ່ຈະເຂົ້າຊົມໃຊ້ຂໍ້ມູນຕ່າງໆຂອງວິສາຫະກິດຢູ່ໃນລາວໄດ້ຮັບຮູ້ກັບຈັກບັນດາບໍລິສັດວິສາຫະກິດຫຼາຍຂຶ້ນ, ນັ້ນກໍຄືແອັບອີສະບາຍ 168. ເຊິ່ງຕອນນີ້ຖ້າວ່າທ່ານໃດທີ່ໃຊ້ໂທລະສັບມືຖືເປັນລະບົບແອນດຣອຍ ຫຼືວ່າລະບົບທີ່ທັນສະໄໝ ກໍສາມາດທີ່ຈະທົດລອງດາວໂຫຼດໄດ້ກັບແອັບພລິເຄຊັນຂອງອີສະບາຍ 168 ກະສະບາຍ ສະດວກສະບາຍໃນການທີ່ຈະຄົ້ນຫາຂໍ້ມູນການບໍລິການທາງດ້ານສະຖານທີ່ທ່ອງທ່ຽວ ຫຼືວ່າບໍລິສັດທີ່ໄດ້ເປີດກິດຈະການຢູ່ໃນລາວ.